ໂຕ ພາກັນເຮັດປະສັງເດ້ອັນນີ້ເນາະ. ສະບາຍດີເດີ ສະບາຍດີ. ຄ້າງໝໍ້ຫຍັງເນາະອັນນີ້? ແກງຂຽດ ແກງຂຽດ ເຫັດບົດ ແກງຂຽດໃສ່ເຫັດບົດ. ມາໂທ້ ມັນກໍຂອງແຊບແລ້ວອັນນີ້ເນາະ. ເຂົ້າມາແລ້ວມື້ນີ້ນະ ມັນຄ່ຳ ແຕ່ວ່າກໍອົດໃຈບໍ່ໄດ້ເນາະ ຢາກມາແຈ້ງຂ່າວທາງນ້ອງເພິ່ນເລື່ອງຜ້າກະຕາດນີ້ນະ ພີ່ນ້ອງເອີຍເນາະ. ຂ່າວດີ ເນາະ ແຈ້ງຂ່າວດີທາງນ້ອງເພິ່ນເລື່ອງຜ້າກະຕາດ ມີທາງຜູ້ໃຫຍ່ເພິ່ນຊິຊື້ຜ້າກະຕາດໃຫ້ເນາະ ແຕ່ວ່າ ແລ້ວກໍມີເລື່ອງມາຖາມແດ່ ເລື່ອງອັນໝ່ອງປູກເຮືອນປູກຊານນີ້ນະເນາະ. ຂອງນີ້ບໍ່? ຂອງນ້ອງຈຸດໃຈນີ້ບໍ່? ນ້ອງໃຈນີ້ເນາະ. ຄືມີເຮືອນສາມຫຼັງຊະບັດນີ້ ອັນນີ້ເຮືອນໃຜຊະໂຕນີ້? ເຮືອນນ້ອງຊາຍຫຼ້ານີ້. ອໍ ເຮືອນນ້ອງຊາຍອີກຕ່າງຫາກບໍ່? ໂດຍ. ອໍ ອັນດິນນີ້ ດິນດອນຕອນຫຍ້າທີ່ວ່າປຸກນຳກັນຢູ່ອັນນີ້ນະ ເປັນດິນມູນບໍ່ ຫຼືວ່າແນວໃດ ຫຼືວ່າເປັນດິນຂອງອ້າຍເອງບໍ່? ດິນມູນເນາະ. ອໍ ດິນມູນ ແຕ່ວ່າຢູ່ແຕ່ພໍ່ແຕ່ແມ່ເຮົາພຸ້ນບໍ່? ໂດຍ. ອໍ ວັນນີ້ ແບ່ງກັນ ນີ້ມັນໃຜຈະ ອັນນີ້ຍັງບໍ່ໄດ້ແບ່ງບໍ່? ລົງເຮືອນຕ່າງກໍແບ່ງກັນປຸກບັດນີ້. ອັນນີ້ຖ້າໄດ້ແບ່ງມາ ແບ່ງແລ້ວບໍ່ ຫຼືວ່າທັນໄດ້ແບ່ງ? ແບ່ງແລ້ວ ແບ່ງກັນປຸກແບບນີ້ແຫຼະ ມັນເຕັມເລີຍກໍແລ້ວ ທາງນັ້ນກໍ ບໍ່ໄດ້ກໍ ບໍ່ໄດ້ກໍດິນ ແຕ່ວ່າໃບຕາດິນນະຢູ່ນຳດຽວກັນ. ໂດຍ. ໃບຕາດິນນະຢູ່ນຳດຽວກັນ ເປັນຊື່ໃຜ? ຄືພໍ່ແມ່ພຸ້ນແຫຼະ. ອໍ ພໍ່ແມ່ຢູ່ພຸ້ນແຫຼະ. ໂອ້ ໃບຕາດິນນະ ແກບເລື່ອງນະ. ບໍ່ແລ້ວກໍໃບຕາດິນຍັງເປັນຊື່ພໍ່ແມ່ເບິດເລີຍ. ໃຫ້ນ້ອງເພິ່ນເລືອກກ່ອນ ຊິເອົາໝາກຫຍັງ? ເອົາໝາກຕົວໃດ? ຕົວນີ້. ຕົວນີ້ບໍ່? ໂດຍ ຂອບໃຈ. ໝາກກ້ຽງເນາະ. ໂດຍ. ຕົວນີ້ໃຫ້ເອົາໄປໃຫ້ນ້ອງອັນຫຍັງ ນ້ອງມະລິເນາະ ໄດໂນເສົາ. ບໍ່ມີເນາະ. ຂະໜົມນະ ກະໄດໂນເສົານີ້ເດ້ນະ. ກິນແລ້ວຈັ່ງໄດ້ພາກັນ. ອ້າວ ເນາະ. ອັນນີ້ຂອງບ່າວນີ້ເດີ. ຈັກຊິຊື້ຫຍັງມາຕ້ອນໃຫ້ເນາະ. ມາຖາມວ່າຢາກກິນຫຍັງວະ ຢາກກິນໄດໂນເສົາວ່າຊັ້ນ. ເອົ້າ ເນາະ. ອ້າວ ພີ່ນ້ອງເອີຍ ເປີດພາບມາມື້ນີ້ກໍຕອນຄ່ຳໆ ມືດໆເດີພີ່ນ້ອງເດີເນາະ. ພໍ້ກັນຕອນຄ່ຳໆແລງໆ ພີ່ນ້ອງເອີຍ. ມື້ນີ້ເດີນທາງເຂົ້າມາຫານ້ອງລຳຄານພີ່ນ້ອງເອີຍເນາະ. ພາກັນມາແຕ່ບ້ານສາວນວນພີ່ນ້ອງເອີຍເນາະ. ມາແຕ່ບ້ານເນາະ ບ້ານສາວນວນ ແລ້ວກໍເລີຍພາກັນແວະມາຫານ້ອງລຳຄານ ນ້ອງລຳຄານສຸດໃຈເນາະ. ເຮີ ໄປເອົາເສື້ອແຂນຍາວ. ເອົ້າ ໂຕ ພາກັນເຮັດປະສັງເດ້ອັນນີ້ເນາະ. ສະບາຍດີເດີ ສະບາຍດີ. ຄ້າງໝໍ້ຫຍັງເນາະອັນນີ້? ແກງຂຽດ ແກງຂຽດ ເຫັດບົດ ແກງຂຽດໃສ່ເຫັດບົດ. ມາໂທ້ ມັນກໍຂອງແຊບແລ້ວອັນນີ້ເນາະ. ໃຜເຈົ້າ ໃຜນະ ເຈົ້າເປັນໃຜ? ເປັນ ເມຍຂອງ ນ້າບ່າວຂອງນ້ອງສຸດໃຈ ສຸດໃຈ. ອໍ ເປັນຄົນບ້ານໃດເຈົ້າ? ບ້ານນານ້ອຍ. ບ້ານນານ້ອຍ. ບໍ່ໄດ້ຢູ່ນີ້ບໍ່? ບໍ່ໄດ້ເປັນຄົນບ້ານນີ້ບໍ່? ບໍ່ ບໍ່ໄດ້ຢູ່ບ້ານນີ້. ຂ້ອຍຢູ່ບ້ານນານ້ອຍ. ມາອາດຈະພອນ ໄປສວນ. ອັນໃດກໍມີຄອບຄົວຢູ່ພີ້ເນາະ. ໂດຍ. ໂອ້ຍ ໝຸນກ້ອງຍັງວະ. ມາຄ່ຳແດ່ມື້ນີ້ເນາະ ພີ່ນ້ອງເອີຍ. ໃສ່ນ້ອງນ້ຳ ສະບາຍດີ. ໃສ່ເສື້ອກ່ອນ ໃສ່ເສື້ອ ອາກາດໜາວເພິ່ນກໍໄດ້. ກຳລັງຊິໄປອາບນ້ຳພໍດີອ້າຍມາ. ບໍ່? ສະບາຍດີເດີ. ຕົ້ມຫຍັງຫັ້ນນະ? ແກງຂຽດໃສ່ເຫັດບົດ. ແກງຂຽດໃສ່ເຫັດບົດ. ພໍດີແຫຼະ ໃກ້ອັນກອງໄຟນີ້ແຫຼະເນາະ ມັນຈັ່ງອຸ່ນເນາະ. ປ້າໂທ້ ບໍ່ຮ້ອນບໍ່ນະ? ແຕ່ຢູ່ເນາະ ພໍດີອຸ່ນເນາະ. ໃຫ້ນ້ອງເພິ່ນນັ່ງນີ້ກໍໄດ້. ບໍ່ ນ້ອງລຳຄານມານັ່ງຢູ່ພຸ້ນກໍໄດ້. ເພາະວ່າໃຫ້ໄຟມັນຮຸ່ງໄປແດ່ນະ. ໂທ້ ພໍ້ກັນຕອນແລງໆ ພີ່ນ້ອງເອີຍເນາະ. ພໍ້ແບບ ຢູ່ກອງຟືນກອງໄຟເລີຍ ເຂົ້າກັບບັນຍາກາດຍາມໜາວເນາະ. ອັນເນາະ ໃສ່ໄມໃຫ້ບາດ ຕົກຕຸ່ມລົງນີ້ໄປແຮງເນາະ. ມື້ນີ້ວ່າແສນລືມເອົາໄມມາພີ່ນ້ອງເນາະ ລືມຢູ່ເຮືອນ ເອົາໄມໄປຍາດໄມບ່າວສາລີ ບ່າວສາລີສະຫຼະໃຫ້ມື້ນີ້ເນາະ. ໂອ້ຍ ລືມເລີຍຂ້ອຍນະ ຄືວ່າ ໂອ້ ຟ້າວເລີຍ ຄືເຮົາສາກໄວ້ເນາະ. ເປັນຫຍັງ ບໍ່ເປັນຫຍັງ. ຄວັນບໍ່ເນາະ ໃຫ້ໄປແລ້ວນະ ໄປແລ້ວບໍ່? ໃຫ້ເອົາໃຫ້ນ້ອງເພິ່ນນັ່ງກ່ອນແຫຼະພີ່ນ້ອງ ມັນຈັ່ງບໍ່ອອກຫ່າງກອງໄຟປານໃດ ມັນຈັ່ງອຸ່ນແດ່ມື້ນີ້. ຄັນຍາມຮ້ອນນີ້ ຫ້ວຍ ກໍບໍ່ຄ່ອຍຢາກໃກ້ປານໃດນະເນາະ. ເຫັມເຫັມເຂົ້າແລ້ວ. ເຈົ້າວ່າຄວັນມາຈາກໜອງບໍ່? ຄວັນ ມານັ່ງຢູ່ພີ້ ເຈົ້າວ່າໃຄກວ່າຈັກບໍ່? ໄດ້ແລ້ວ. ຮະ? ໄດ້ແລ້ວ. ໄດ້ບໍ່? ໂດຍ. ມັນໂດດບໍ່ໄດ້ຢູ່ຈຸດເກົ່າເນາະ ອັນລົມນີ້ກໍໄດ້ ກິ້ວໝູນເລີຍຢູ່ພີ່ນ້ອງເອີຍ. ໂທ້ ມື້ນີ້ໄປວຽກໄປງານທາງໃດນ້ອງມື້ນີ້? ໄປຂຸດຂຽດ. ໄປຂຸດຂຽດບໍ່? ໂດຍ. ໄດ້ຢູ່ບໍ່? ພໍໄດ້ຢູ່. ພໍໄດ້ຢູ່. ໂດຍ. ຂຽດຫຍັງຍາມນີ້ຂຸດ? ຂຽດ ຈັກເຂົາເອີ້ນແນວໃດ ຂຽດໃຫຍ່ຫັ້ນນະ. ອໍ ຂຽດຕະໝູບໍ່? ໜ້າຈະແມ່ນ. ຂຽດຕະໝູ. ກໍຈະມີຄວັນໄຟນີ້ເດີພີ່ນ້ອງເອີຍເນາະ ຜ່ານໜ້າກ້ອງນີ້ ເພາະວ່າມັນຕອນກາງຄ່ຳກາງຄືນເດ້ຊະ. ຂຸດຂາຍບໍ່ນ້ອງ ຫຼືວ່າຂຸດກິນຊື່ໆບໍ່? ກິນ. ຂຸດກິນ ບໍ່ໄດ້ຂາຍດອກ. ບໍ່ໄດ້ຂາຍ. ໂອ້ ຍາມນີ້ມັນເດ້ເນາະ. ໂດຍ. ຍາມນີ້ກໍຈະມັນໆແດ່ພີ່ນ້ອງ ເປັນຂຽດເປັນຫຍັງກໍໄດ້. ມີໃຜເຂົ້າມາແດ່ຊ່ວງນີ້? ແມ່ບຸນລາວເຂົ້າມາແຕ່ຕອນນັ້ນຫັ້ນ ນ້ອງໄປຂຸດຂຽດ ແລ້ວບັດນີ້ເພິ່ນແຊັດມາ ໂທລະສັບບໍ່ມີສັນຍານ ກໍເລີຍເພິ່ນອອກໄປກ່ອນ. ອໍ ເຈົ້າມີເຟສບຸກບໍ່? ໂດຍ. ດຽວວ່າຊິເອົາໄປຢູ່ ເພາະວ່າມື້ບາງເທື່ອໄດ້ເຂົ້າມາກໍພໍໄດ້ ອັນຄືວ່າບໍ່ເຂົ້າມາຄ່ຳນີ້ກໍບໍ່ພໍໄດ້ເນາະ. ໂດຍ. ນ້ອງໄປໃສ? ເອົ້າ ເພິ່ນກໍຈະໄປຫາຢູ່ຫາກິນແຫຼະເນາະ. ວ່າສາວບຸນເພິ່ນເຂົ້າມາກໍບໍ່ພໍບໍ່ມື້ນີ້ນະ? ໂດຍ. ອັນເດ ຂະໜາດສາວບຸນເຂົ້າມາຍັງບໍ່ພໍເດ້. ຕ້ອງເອົາທາງ ຊ່ອງທາງຕິດຕໍ່ນ້ອງເພິ່ນໄວ້ເນາະ. ກໍໄດ້ຫານ້ອງເພິ່ນ. ພີ່ນ້ອງເອີຍເນາະ ທາງເຮົາກະ ຫຼັງຈາກທີ່ມາແຕ່ບ້ານແມ່ລູກຫ້າ ຫຼືວ່າບ້ານສາວນວນເນາະ. ໂດຍ. ກະວ່າຊິບໍ່ເຂົ້າມາແຫຼະມື້ນີ້ນະ ມັນຄ່ຳ ແຕ່ວ່າກະອົດໃຈບໍ່ໄດ້ເນາະ ຢາກມາແຈ້ງຂ່າວທາງນ້ອງເພິ່ນເລື່ອງຜ້າກະຕາດນີ້ນະ ພີ່ນ້ອງເອີຍເນາະ. ຂ່າວດີເນາະ. ແຈ້ງຂ່າວດີທາງນ້ອງເພິ່ນເລື່ອງຜ້າກະຕາດ ມີທາງຜູ້ໃຫຍ່ເພິ່ນຊິຊື້ຜ້າກະຕາດໃຫ້ເນາະ ແຕ່ວ່າ ແລ້ວກະມີເລື່ອງມາຖາມແດ່ ເລື່ອງອັນໝ່ອງປຸກເຮືອນປຸກຊານນີ້ນະເນາະ. ໝ່ອງປຸກເຮືອນນີ້ເປັນດິນໃຜເນາະ? ນ້ອງກໍບໍ່ຈື່. ເອົ້າ ຄືວ່າຈັ່ງຊັ້ນ ບໍ່ຈື່ບໍ່? ກໍລອງຖາມນ້າບ່າວເບິ່ງ. ນ້າບ່າວບໍ່? ຕ້ອງຖາມນ້າບ່າວເຈົ້າບໍ່? ໂດຍ. ເອົ້າ ຕອນເພິ່ນປຸກເຮືອນນີ້ ເຂົາເຈົ້າກໍບໍ່ໄດ້ຮູ້ບໍ່? ບໍ່ຮູ້ນຳພໍ່ແມ່ເນາະ? ໂດຍ ບໍ່ຮູ້. ແລ້ວຂ້ອຍຊິ ມັນຄືຄວັນມາຫາຂ້ອຍລະບາດ. ຕ້ອງເອົາທາງນີ້ແຫຼະນີ້ ທາງນີ້ຈະໂອເຄຢູ່. ໂອ້ ຕ້ອງຖາມນ້າບ່າວບໍ່ເນາະ? ໂດຍ. ໂອ້ ສຸມໃໝ່ບໍ່ເນາະ? ເຄາະໃໝ່ຢູ່ເນາະ ເຄາະໃຫ້ມັນເປັນໄຟລຸກໃໝ່ຢູ່. ອຸ່ນຢູ່ພີ່ນ້ອງເອີຍ ແຕ່ວ່າຄວັນບາດນີ້. ໂອ້ ຈີ່ເພິ່ນກໍຈີ່ເດ້ແບບຊີ້ໄດ໋. ຮະ ເອົາກະຈີ່ມາຂ້າງນີ້ ໂອ້ຍ ຄັກກວ່າຫຍັງເດ້ ເອົາເຂົ້າ ແລ້ວແລງຍ້ອນໄດ້ນີ້ເນາະ. ຄວບໆເນາະ. ນີ້ລຸກໄດ້. ໝາກຂາມມັນຍັງບໍ່ສຸກເທື່ອ. ບໍ່ ໝົກໃນໝາກຂາມໄດ້ແຕ່ເກົ່າເນາະ. ໂດຍ. ແລ້ວກໍໝົກໃນໝາກຂາມແຫຼະພີ່ນ້ອງເອີຍ. ອໍ ເລື່ອງດິນນີ້ຍັງບໍ່ຮູ້ແມ່ນບໍ່ເນາະ? ດິນນີ້ຍັງເປັນດິນລວມກັບອັນນ້າບ່າວຢູ່ບໍ່? ໜ້າຈະແມ່ນ. ຍັງບໍ່ໄດ້ແບບວ່າແບ່ງເປັນສ່ວນຂອງໃຜຂອງລາວເນາະ. ໂດຍ. ຄືແບບວ່າດິນໃນຕອນທີ່ວ່າເພິ່ນປຸກເຮືອນເປັນແຖວສາມຫຼັງນີ້ນະ ເປັນດິນລວມ ຍັງຢູ່ກັບພີ່ນ້ອງຄືເກົ່າແມ່ນບໍ່? ໂດຍ. ອໍ ສົມມຸດວ່າເຮົາສ້ອມແຊມເນາະ ສ້ອມແຊມເຮືອນຊານນີ້ກະ ເຮົາ ເຮົາກໍຢູ່ໄດ້ເລື້ອຍໆບໍ່ນ້ອງ ຫຼືວ່າຈັ່ງໃດ? ໂດຍ. ບໍ່ເປັນຫຍັງ ບໍ່ມີບັນຫາຫຍັງບໍ່? ໂດຍ. ອໍ ເພາະວ່າເຮົາກໍຢາກມາຖາມເບິ່ງພີ່ນ້ອງ ທາງຜູ້ໃຫຍ່ເພິ່ນກໍຖາມເຂົ້າມານະວ່າ ສົມມຸດວ່າເຮົາສ້ອມແຊມເຮືອນຊານແລ້ວ ບໍ່ມີບັນຫາຫຍັງບໍ່ຊີ້ນະເນາະ ຊິບໍ່ມີບັນຫາຫຍັງຕາມມາບໍ່ ຫຼືວ່າຈັ່ງໃດຊີ້ນະ ກໍເລີຍມາຖາມໄຖ່ເພິ່ນເບິ່ງ ຈະໄດ້ຮູ້ເນາະ. ແຕ່ວ່າເລື່ອງອັນກຳມະສິດ ອັນດິນດອນນີ້ເປັນສິດນີ້ມັນຢູ່ນຳໃຜຕອນນີ້? ຢູ່ນຳນ້າບ່າວ. ອໍ ແລ້ວກໍດິນນີ້ຂຶ້ນຢູ່ກັບນ້າບ່າວເບິດເລີຍ ນ້ອງເນາະ. ໂດຍ. ອໍ ເລື່ອງດິນເລື່ອງດອນນີ້ຂຶ້ນຢູ່ກັບນ້າບ່າວເພິ່ນເລີຍ ແຕ່ວ່າເຮືອນຊານນີ້ເພິ່ນ ວ່າແລ້ວກໍມັນ ຄັນຊິເວົ້າແລ້ວກໍເປັນດິນ ດິນມູນ ດິນມູນເນາະ. ໂດຍ. ດິນມູນດິນມັງເນາະ. ແຕ່ວ່າຍັງບໍ່ໄດ້ແບ່ງເນາະນ້ອງເນາະ. ໂດຍ. ເພິ່ນວ່າຊິແບ່ງຢູ່ບໍ່ ຫຼືວ່າຈັ່ງໃດ ຫຼືວ່າ ຈັກແລ້ວ ຢູ່ໄປ ບໍ່ໄດ້ຍິນຂ່າວ. ຍັງບໍ່ທັນວ່າເນາະ. ໂດຍ. ໄປນຳ ກັນໜາວເນາະ. ຄວັນໃນພີ່ນ້ອງເອີຍເນາະ ນີ້ ບຸມບຳບຸມບຳຢູ່ ວ່ານັ່ງມານັ່ງນີ້ມັນກໍຄວັນມາໃສ່ຂ້ອຍບັດ. ສະແດງວ່າໃຜມັກເຈົ້າແລ້ວນະ. ວ່າດອກເນາະ. ເຈົ້າໃຫ້ຊ່ອງໄວ້ຕິ ສຽບຕາບໍ່? ມາແລ້ວກໍເລື່ອງດິນເລື່ອງດອນນີ້ຄືເປັນດິນ ເປັນມູນດິນມັງ ແບບນີ້ພີ່ນ້ອງເອີຍເນາະ ກໍມາປະມານນີ້ແຫຼະ ເລື່ອງທີ່ເຮົາມາຖາມນະ. ແຕ່ວ່າເພິ່ນກໍຍັງບໍ່ໄດ້ວ່າຊິແບ່ງຕິເນາະ ຍັງບໍ່ທັນໄດ້ເວົ້າໂຕນີ້ເນາະ. ມີໃຜແດ່ຊະ ສົມມຸດວ່າເພິ່ນແບ່ງນີ້ ຕ້ອງມີລູກຫຼານຈັກຄົນແດ່ ມີພີ່ມີນ້ອງຈັກຄົນ? ອ້າວ ຖ້າມີຄົນອອກແຕ່ໃບສຳມະໂນກໍບໍ່ມີ. ອໍ ສົມມຸດເນາະ ເອື້ອຍຂອງນ້ອງນີ້ນະ ໄປເອົາຜົວ ກໍຄືບໍ່ມີ. ອໍ ຄືບໍ່ໄດ້ເນາະ. ແບ່ງບໍ່ໄດ້. ຖ້າຜູ້ໃດຢູ່ນີ້ກໍຄືແບບ ຄັນຜູ້ໃດຢູ່ນີ້ກໍຄືນ້ອງນີ້ ຄັນຢູ່ນີ້ກໍມີ ຢູ່ນີ້ ຢູ່ໄດ້. ອໍ ບໍ່ມີບັນຫາຫຍັງນະ ບໍ່ແລ້ວກັນເນາະ. ໂດຍ. ຄືເພິ່ນຊິບອກວ່າໃຫ້ຜູ້ນັ້ນຜູ້ນີ້ເນາະ ຜູ້ໃດຢູ່ກໍຢູ່ນຳກັນໄປ ອາໄສຢູ່ນຳກັນໄປເນາະ. ແມ່ນໆໆ. ຖ້າວ່າຜູ້ໃດອອກໄປແລ້ວຄືບໍ່ມີສິດໄດ້. ເປັນແນວນີ້ພີ່ນ້ອງເອີຍ ເພາະວ່າກັບການຊິເວົ້າວ່າໃຫ້ຜູ້ນັ້ນຜູ້ນີ້ກໍມັນກໍຄືເຫັນນີ້ແຫຼະພີ່ນ້ອງເອີຍເນາະ ດິນມັນກໍບໍ່ໄດ້ແບບວ່າຮອດໃສລະດິນແລ້ວ ໄກແຕ່ບໍ່ ກວ້າງແຕ່ບໍ່? ສ່ຳນີ້ແຫຼະ. ສ່ຳເຮືອນສາມຫຼັງນີ້ບໍ່? ໂດຍ. ອໍ ເຫັນບໍ່ຫຼັກຫັ້ນ ຫຼັກຕົວນັ້ນ. ຢູ່ຫັ້ນບໍ່? ໂດຍ. ວ່າແລ້ວກໍດິນມັນບໍ່ກວ້າງເນາະ. ໂດຍ. ກໍໄດ້ແຕ່ວ່າພໍປຸກພໍໄດ້ຢູ່ຫັ້ນນະ. ແມ່ນ. ໂດຍ. ເນາະ. ພໍໄດ້ຢູ່ໄດ້ເຊົາ. ອັນນີ້ຄືເຫັນນີ້ແຫຼະພີ່ນ້ອງ ເຮືອນສາມຫຼັງນີ້ ເຮືອນຫຼັງນີ້ເນາະ ຕໍ່ມາກໍແມ່ນຫຼັງນີ້ໂລດນີ້. ຫຼັງນີ້ເນາະ ແລ້ວກໍເຮືອນຂອງນ້າບ່າວ. ຕໍ່ມານີ້ກໍເປັນເຮືອນຫຼັງນີ້ໂລດນີ້. ແມ່ນ ສາມຫຼັງ. ໂດຍ. ຄືມັນເຕັມເລີຍນະ ວ່າແລ້ວກໍ ເຕັມເລີຍເນາະ. ອັນອາດຈະບໍ່ມີບັນຫາຫຍັງລະວ່າເນາະ ເຮົາສ້ອມແຊມມັນກໍເອົາຢູ່ ເພາະວ່າເພິ່ນກໍຢູ່ນີ້ມາອັນໃດພີ່ນ້ອງເອີຍ. ອັນທີ່ວ່າມາຖາມນີ້ກໍທາງຜູ້ໃຫຍ່ເພິ່ນຢາກຮູ້ຫັ້ນນະ ວ່າບໍ່ມີບັນຫາຫຍັງບໍ່ ຖ້າວ່າບໍ່ມີບັນຫາຫຍັງ ເພາະວ່າຜູ້ໃດຢູ່ກໍຢູ່ໄດ້ໄປຫັ້ນນະພີ່ນ້ອງເອີຍເນາະ ບໍ່ໄດ້ມີບັນຫາຫຍັງ. ກໍໂອເຄ ທາງເຮົາກໍຈະໄດ້ສະບາຍໃຈເນາະ. ແມ່ນ. ເວລານັ້ນນີ້ເຮົາກໍປະມານນັ້ນເນາະ. ເປັນແນວໃດເນາະ ຄວາມຮູ້ສຶກ ດີໃຈຢູ່ບໍ່? ໂດຍ ດີໃຈ. ມີແຕ່ເປັນມື້ອື່ນເດີ. ໂດຍ. ມື້ອື່ນວ່າຊິເຂົ້າມາຢູ່ມື້ອື່ນເດີ. ໂດຍ. ຊິຊື້ຜ້າກະຕ່າຍເຂົ້າມາເລີຍມື້ອື່ນ ແຕ່ວ່ານັ້ນກະ ໂດຍ. ຊື້ຜ້າກະຕ່າຍມາ ຢູ່ຊ່ວງບ່າຍເນາະ. ບ່າຍ. ໃນຊ່ວງບ່າຍໆ ມັນຊິເຂົ້າມາ ຊື້ຜ້າມາໃຫ້ ແລ້ວກະທາງນ້າບ່າວເພິ່ນໃສ່ໃຫ້ພີ່ນ້ອງເອີຍ. ມັນຕ້ອງເຮັດແບບປະຕຸມປະຕູຄັກແນ່ເນາະ ມັນຈັ່ງປອດໄພ. ແມ່ນ ຕ້ອງມີປະຕູ. ຕ້ອງ ວ່າເຮົາໃສ່ຜ້າແລ້ວກໍຕ້ອງໄປ ຂຶ້ນໄປປັດໄປຫຍັງ ແລ້ວກໍປັດໄວ້ເລີຍກໍໄດ້ເນາະ. ເພິ່ນກໍໃຫ້ທາງນອກເພິ່ນທຳຄວາມສະອາດໄປເລີຍ. ປັດໄດ້. ແມ່ນ. ໄມ້ພອຍມີບໍ່ ໄມ້ພອຍ? ມີ. ພອຍຖູຕີນຫັ້ນມີ ເອົາພອຍຖູຕີນຫັ້ນເລີຍ. ເອົາວະ ຄັກແທ້ກໍສີດນ້ຳລ້າງເລີຍເນາະ ອີ່ມື່ນກໍຫຼາຍ. ມັນກໍເອົາຜ້າເກົ່າ ຜ້າເສື້ອຜ້າເກົ່າ ປັດກ່ອນໜ້ອຍ. ປັດ ຖູກໍໄດ້. ປັດຖູ. ໂອ້ ທຳຄວາມສະອາດແຫຼະ ອະນາໄມນະເນາະ ວ່າຈັ່ງໃດ ໄມ ໃສ່ຜົມໃສ່ຜາຍໃໝ່ເນາະ. ແມ່ນ. ໃຫ້ນ້ອງ ເພາະວ່າຕໍ່ໄປນີ້ນ້ອງເພິ່ນໄດ້ຊິໄດ້ຢູ່ເຮືອນ. ກະຍັງ ກະມີທັງແມ່ຢູ່ທາງຕ່າງປະເທດນັ້ນແຫຼະ ພີ່ນ້ອງ ເພິ່ນຝາກເງິນມາແລ້ວແຫຼະເນາະ ແຕ່ວ່າມື້ນີ້ເຮົາກະມາແຈ້ງຂ່າວນ້ອງເພິ່ນກ່ອນ ວ່າຊິໄດ້ຫຍັງນຳແດ່ ກະຕິດຕາມເບິ່ງເນາະ ມື້ອື່ນພຸ້ນແຫຼະ ວ່າຊິເຂົ້າມາໃໝ່. ໂດຍ. ນີ້ມັນຄ່ຳ ມັນຍັງວ່າຊິແວ່ຊື້ເຄື່ອງຊື້ຂອງ ມັນບໍ່ທັນ ມັນຄ່ຳແຫຼະ. ຄ່ຳແລ້ວເດ້ ເພາະວ່າເຮົາມາແຕ່ບ້ານໄອ້ນວນກະໃຊ້ເວລາກະຊົ່ວໂມງປາຍພຸ້ນເດ້ ເກືອບ 2 ຊົ່ວໂມງ. ວ່າເດີ ເລີ່ມຜູ້ຫຼັງຕັນແລ້ວບາດນີ້. ນັ່ງຜິງໄຟຫຼາຍເດ້. ວ່ານັ່ງໝ່ອງໄມ້ຢູ່ວ່າໄຄກວ່າ. ເອົາພີ່ ພີ່ ເອົາ. ລຸກ ມັນເກີນໄປເດ້ນີ້ ອຸ່ນຢູ່ເນາະ ອຸ່ນ. ມານັ່ງກໍໄດ້ ຫາຕຽງບໍ່? ໂທ້ ມານັ່ງຫາຕຽງກໍໄດ້. ເປັນໄດ້ບໍ່ສຽງຄັບ? ຜູ້ຫຼັງຕັນ ວ່າຫົວອຸ່ນຢູ່ຫາກ ທໍລະມານກໍໄດ້ເນາະ. ເອີ ຄືນັ່ງເທິງບໍ່? ນັ່ງເທິງກໍໄດ້ເນາະ. ນັ່ງຕຽງເລີຍ. ໄດ້. ເອົານັ່ງຕຽງເລີຍ ນັ່ງຕຽງເລີຍເນາະ ນັ່ງຕຽງແລ້ວບໍ່ເປັນຫຍັງດອກ. ເອີ ອອກຈາກກອງໄຟບັດໜາວບາດນີ້ເນາະ. ໂອ້ ແຕ່ກະຢ່າດອກ ບໍ່ເປັນຫຍັງ. ເພາະວ່າເຫັນວ່າເສຍນ້ຳນັ່ງຜິງໄຟແບບຮູ້ສຶກວ່າຄືຄວັນເສຍຕາທີໜຶ່ງເບິ່ງນະ. ຄືຢາກໄຫ້ຫຍັງຕິວະ? ຄືແບບ ຄືໄຫ້. ເອີ ເອີຍ ພີ່ນ້ອງເອີຍ ເອີ ພຸ້ນບໍ່ ໜ້າບ່າວເພິ່ນຢູ່ພຸ້ນບໍ່? ແມ່ນ. ເອົາພີ່ ມາພີ່ກໍໄດ້ນີ້ ຊິຖາມນີ້. ມາພີ່ ມາພີ່ ບໍ່ຈິດ. ມື້ນີ້ກໍມານຳກັນສີ່ຄົນ ມານຳກັນສາມສີ່ຄົນມື້ນີ້ ຂອງໃຜນີ້ແຫຼະ. ເອີ ຊ່ວງນີ້ເດ້. ສະບາຍດີ. ສະບາຍດີ ສະບາຍດີເບິດສູ່ຜູ້ສູ່ຄົນ. ພຸ້ນ ຜິງໄຟບໍ່ ຫຼືວ່າຈັ່ງໃດ? ນັ່ງຢູ່ນີ້ບໍ່? ນັ່ງນີ້ເດ້. ມັນຄວັນໄດ້ບໍ່ຈິດ? ຄວັນບໍ່? ເອີ ເອີ ຄວັນແລ້ວ. ເອີ ຄວັນ ຄວັນແລ້ວໜາວເນາະ. ເອີ ນັ່ງຜິງໄຟກ່ອນເນາະ. ໂດຍ ສະບາຍດີ. ເອີ ບໍ່ ເຮົາກໍນັ່ງຢູ່ພີ້ ເຂົາວ່ານັ້ນ. ເອີ ນັ່ງນີ້ກໍໄດ້. ຕ້ອງນັ່ງຢູ່ເໜືອລົມ. ບໍ່ ນັ່ງຄຸຍກັນນີ້ກໍ ອັນນີ້ບໍ່? ເອີ ເອີ ໝົດແມ່ນຈ້ະ. ສະແຫງດ ສະແຫງດເນາະ ສະແຫງດ ສະແຫງດ. ສະບາຍດີອ້າຍເດີ. ເອີ ສະບາຍດີ. ໂອ້ ເຈີກັນດົນ ຫຼໍ່ຄືເກົ່າເນາະ. ເອົ້າ ຄັກແນ່ດີເນາະ. ຫຍອກແລ້ວ ແລ້ວກໍເຖົ້າແລ້ວ. ມັນຊິກາຍຫຼໍ່ເດ້ຕິ. ໜາວນີ້ແຫຼະ ຫຼໍ່ຢູ່. ເອີ ເຈົ້າ ເຢັນຈ້ອຍໆເນາະ. ທຳມະດາຊ່ຳນີ້ເນາະ. ນ້ອງເພິ່ນນັ່ງນຳກັນບໍ່ກັບ. ໄປຫາບ່ອນນັ່ງກໍໄດ້ ນອນຄານພຸ້ນ. ມັນກໍຄວັນເດ້. ມີຄວັນແນວນີ້ກໍໄດ້ນີ້. ເພິ່ນວ່າຄວັນໄຟໃສ່ອັນນ່າ ເຈົ້າຂອງນີ້ເຫຍໃສ່ທາງນະ. ແມ່ນບໍ່? ເພິ່ນນະ ຂ້ອຍຄືບໍ່ໄດ້ແວະປານໃດນະ. ແມ່ນບໍ່? ຄືລະອັນນອກຂ້າງທາງບໍ່? ເອີ ໄດ້ແລ້ວບັດນີ້. ເອີ ເອີ ມັນຄັກດູນະ ແບບໃຕ້ແຟດໃສ່ເລີຍພີ່ນ້ອງ. ໂຢ ຖາມກໍຖາມເບິ່ງເດີ ບໍ່ແສນເດີ ບໍ່ຈິດ. ໂຢ ຂອງແນວ ຄັນວ່າບໍ່ມາຊິວ່າບໍ່ພໍ້ເພິ່ນເນາະ. ແລ້ວບໍ່ໄດ້ວ່າເຂົ້ານ້ຳຈຳປາ ຊາວນາແບບນີ້ແຫຼະ. ແລ້ວບໍ່ໄດ້ວ່າເຂົ້າ ອອກນາເລີຍ. ເອີ ອັນຜູ້ນີ້ນະ ເປັນນ້າບ່າວຂອງນີ້ບໍ່? ຂອງນ້ອງຈຸດໃຈນີ້ບໍ່? ເອີ ນ້ອງໃຈນີ້ເນາະ. ເອີ ຄືມີເຮືອນສາມຫຼັງຊະບັດນີ້. ອັນນີ້ເຮືອນໃຜນະ ໂຕນີ້? ເຮືອນນ້ອງຊາຍຫຼ້ານີ້. ອໍ ເຮືອນນ້ອງຊາຍຕ່າງຫາກບໍ່? ໂດຍ. ອໍ ອໍ ອັນດິນນີ້ ດິນດອນຕອນຫຍ້າທີ່ວ່າປຸກນຳກັນຢູ່ອັນນີ້ນະ ເປັນດິນມູນບໍ່ ຫຼືວ່າແນວໃດ ຫຼືວ່າເປັນດິນຂອງອ້າຍເອງບໍ່? ດິນມູນເນາະ. ດິນມູນ. ອໍ ດິນມູນ ແຕ່ວ່າຢູ່ແຕ່ພໍ່ແຕ່ແມ່ເຮົາພຸ້ນບໍ່? ໂດຍ. ອໍ ອໍ ວັນນີ້ ແບ່ງກັນ ນີ້ມັນໃຜຈະ ອັນນີ້ຍັງບໍ່ໄດ້ແບ່ງບໍ່? ລົງເຮືອນຕ່າງກໍແບ່ງກັນປຸກ ວັນນີ້. ອັນນີ້ທັນໄດ້ແບ່ງບໍ່? ແບ່ງແລ້ວບໍ່ ຫຼືວ່າທັນໄດ້ແບ່ງ? ແບ່ງແລ້ວ ແບ່ງກັນປຸກ ເວລານີ້ແລ້ວມັນເຕັມເລີຍ ກໍແລ້ວ ທາງນັ້ນກໍ ບໍ່ໄດ້ກໍ ບໍ່ໄດ້ກໍດິນນະ ແຕ່ວ່າໃບຕາດິນນະຢູ່ນຳດຽວກັນ. ໂດຍ. ໃບຕາດິນນະຢູ່ນຳດຽວກັນ ເປັນຊື່ໃຜ? ຊື່ພໍ່ ພໍ່ແມ່ພຸ້ນແຫຼະ. ອໍ ພໍ່ແມ່ຢູ່ພຸ້ນແຫຼະ. ໂອ້ ໃບຕາດິນນະ ເຂດເມືອງນະ. ບໍ່ແລ້ວກໍໃບຕາດິນຍັງເປັນຊື່ພໍ່ແມ່ເບິດເລີຍ. ໂດຍ. ຍັງບໍ່ໄດ້ວ່າເປັນຂອງໃຜຜູ້ນັ້ນຜູ້ນີ້ເນາະ. ໂດຍ. ມີແຕ່ຢູ່ນຳກັນ. ບໍ່ແລ້ວກໍມີແຕ່ເຮົາ ມີແຕ່ຢູ່ນຳກັນ ໃຜ ໃຜ ເຮືອນຕ່າງກໍປຸກມັນ ປຸກໄວ້ຊີ້ແຫຼະເນາະ. ເອີ ປຸກໄວ້ຊີ້ເລີຍ ປຸກຕົວເອງກໍຢ່າງ ເຮົາບໍ່ມີໜ້າບ້ານ ບໍ່ມີວຽກມີງານ ມັນຍາກ. ບໍ່ແລ້ວກໍດິນນີ້ຍັງເປັນຊື່ຂອງພໍ່ແມ່ເນາະ. ແມ່ນ. ແລ້ວພໍ່ໄດ້ຈ້ະ ພໍ່ເພິ່ນກໍນັ້ນບໍ່ ພໍ່ ເສຍໝົດແລ້ວ ພໍ່ແມ່ນີ້ນະ ເສຍໝົດແລ້ວ. ຜູ້ທີ່ວ່າເປັນເຫງົາຢູ່ຄືນ້າບ່າວແມ່ນບໍ່? ໂອ້ ຂ້ອຍນີ້ແຫຼະຊິແທນວ່າ ພີ່ໃຫຍ່ ແລ້ວກໍຫຼັກໆ ກໍຄືທາງອ້າຍເນາະ ເປັນ ໄປບ້ານໃໝ່ແລ້ວ. ໄປບ້ານໃໝ່. ເອົ້າ ເຮົາບໍ່ໄດ້ເຮັດໜັງສືອ້າຍ ຮ້ານລູກຄ້າກໍໄປບ້ານໃໝ່ແລ້ວ. ເຮົາບໍ່ໄດ້ເຮັດໜັງສືໃໝ່ບໍ່? ບໍ່ໄດ້ເຮັດອັນສຳມະໂນຄົວໃໝ່ບໍ່? ເອົາຕົວເກົ່ານັ້ນ. ໂອ້ ມັນຕ້ອງໄດ້ເສຍເງິນຫຼາຍເທື່ອແມ່ນບໍ່? ເອີ ໄດ້ເສຍຫຼາຍເທື່ອ. ແລ້ວກໍຍັງຢູ່ໃນໃບຕົວນັ້ນຢູ່. ຍັງແພງ ສີ່ຫ້າແສນພຸ້ນແຫຼະ. ເຮັດໃໝ່ ແລ້ວກໍຍັງເປັນຊື່ຂອງພໍ່ຂອງແມ່ຄືເກົ່າເນາະ. ອາດຈະວ່າອັນ ກູຕາເຂົາມາຂຶ້ນມາແທກນີ້. ເອີ 60,000 ເນາະ. ໂອ້ຍ ເປັນເດືອນດຽວກັນ. ວ່າແລ້ວກໍຄັນຄືວ່າຈະງ່າຍ ເພິ່ນວ່າຊິເຮັດມາເປັນຊື່ເຮົາ ມັນກໍມີພີ່ນ້ອງ ຍັງມີພີ່ນ້ອງຢູ່ນຳກັນຢູ່ອີກເນາະ. ຄັນຊິເຮັດມາເປັນຊື່ເຮົາກໍຍັງບໍ່ຄັກປານໃດແມ່ນບໍ່ລະເນາະ. ກໍມີແຕ່ຢູ່ນຳກັນໄປ. ຢູ່ນຳກັນໄປ ແບບນັ້ນ. ກັນນີ້ແຫຼະ. ປຸກແບບຊີ້ແຫຼະເນາະ ລຽງກັນໄປ. ພໍດີມື້ອື່ນຊິຊື້ຜ້າກະຕາດມາໃຫ້ນ້ອງເພິ່ນນີ້ແຫຼະ ເພາະວ່ານັ້ນກະໃຫ້ທາງນ້າບ່າວນ້ອງ ເປັນນ້າບ່າວແລ້ວເພິ່ນ ຖ້າວ່າບໍ່ຄາວຽກຄາງານຫຍັງກະໃສ່ນ້ອງເພິ່ນເດີ. ໄປຊື້ຜ້າກະຕາດ ແຕ່ວ່າເຊັນມັນນີ້ຍັງໄດ້ຢູ່ບໍ່ ເຊັນຜ້ານີ້? ເຊັນເກົ່ານີ້ໄດ້ຢູ່ແລ້ວວ່າ ມັນເບິດເລີຍເຊັນເກົ່າ. ຮະ ມັນດອກບໍ່? ດອກເບິດນີ້. ແລະ ບໍ່ໄດ້ ອ້າຍເພິ່ນມາມ້າງຊ່ອຍແລ້ວເພິ່ນແກ່ເມືອ ໄປເຮັດຖຽງ ເຮັດເຊັນຝາຖຽງອີກ. ເອີ ຍັງບໍ່ພໍ ນີ້ກະ ປະມານ ໄດ້ແຕ່ຊ່ຳນີ້ ແຕ່ວ່າເຮົາກໍຍັງຕອກໃຊ້ໄດ້ຢູ່ໂຕນີ້ເນາະ ໂຕມັນຍັງຈືນເນາະ. ໄດ້ຢູ່ ໄດ້ຢູ່. ບໍ່ຕ້ອງໄດ້ເພີ່ມໄມ້ອີກຢູ່ບໍ່ ຫຼືວ່າໃດໆ? ເພີ່ມຈັກໂຕຄັນວ່າເພີ່ມ? ເພີ່ມໄມ້ອີກແລ້ວ ເພິ່ນຊິຮອບເດີວ່າໄດ້ 10 ປາຍໂຕພຸ້ນຈັກ. ມັນຈັ່ງຊິແໜ້ນໜາອີກເນາະ. ໂດຍ. ຕັດມາໄດ້ບໍ່? ສົມມຸດວ່າໄມ້ 4 ແມັດນີ້ ເຮົາຕັດ 2 ແມັດມາໄດ້ບໍ່? ບໍ່ຖືໄດ້ຢູ່ດອກ. ເຮົາກໍຕໍ່ເອົາໄດ້ເນາະ. ເອີ ຕໍ່ເອົາ. ເພາະວ່າມັນ ຄັນເຮົາຊິແກ່ຍາວມາກໍບໍ່ໄດ້ເນາະ. ມັນບໍ່ມີແນວຕັດ. ເຮົາຊິແກ່ຍາວມາກໍບໍ່ໄດ້. 4 ແມັດກໍຕັດເປັນ 2 ແມັດ. ຊິແກ່ມາໃຫ້ຈັກປະມານຈັກ 10 ໂຕບໍ່? ກະເບິ່ງ ຈັກໂຕອ້າຍ? ໄລ່ເບິ່ງເນາະ. ອັນນັ້ນກໍຄືເຮົາຄັນຫ້ອງອັນນັ້ນອີກ ພໍແຮງນີ້ແຫຼະ. ບໍ່ ເຮົາເຮັດລວງເລີຍກໍໄດ້. ເຮັດລວງບໍ່ໄດ້ ຫ້ອງດຽວເລີຍນະ. ອ້ອມປູແລ້ວກໍເປັນຫ້ອງ ອັດໂຖງເລີຍ. ຂ້ອຍວ່າເຮັດໃຫ້ຄັນໄດ້ບັດນີ້ ຢ້ານຢູ່ວ່າເຮົາເຮັດໃຫ້ມັນແລ້ວເລີຍນະ. ເອີ ເຮົາມັນມີຄອບຄົວອີກ ມັນຊິຍາກອີກ. ອັນນີ້ຖ້າເຮົາເຮັດລວງເລີຍບັດ ແຮງໆ ເອົ້າ ວ່າແລ້ວກໍຢູ່ ຢູ່ຜູ້ດຽວ ຢູ່ຜູ້ດຽວຢູ່ແມ່ນບໍ່? ເອີ ເລື່ອງຄອບຄົວກໍຕ່າງຫາກກ່ອນ. ແມ່ນ ກ່ອນ ເຮັດລວງກ່ອນ ຕອນນີ້ຍັງຢູ່ໂສດເດ້. ຕອນນີ້ຍັງຢູ່ໂສດ. ເອີ ນ້ອງເພິ່ນໄດ້ ຢູ່ ເຮັດລວງ ເຮັດລວງເລີຍ. ແມ່ນ ເຮັດລວງເລີຍ ແລ້ວຈັ່ງຂັນເອົາ. ແຕ່ວ່າບັດນ້ອງເພິ່ນມີຄອບຄົວຈັ່ງຫາຕື່ມໃສ່ນັ້ນ. ໃຫ້ເຮັດວັນດຽວເລີຍ. ເອີ ແລ້ວວັນດຽວ. ໂອ້ຍ ຍັງອ້ອມເອົາສະເພາະໂຕໄດ້ມາຫາເສົານີ້ນີ້ ເຮັດເປັນປະຕູນະ. ແມ່ນ. ໂຕນີ້ຊິບ່ອງຄອຍທາງບໍ່ໂຕນີ້? ເອີ ເອົາບໍ່ອ້ອມແລ້ວເນາະໂຕນີ້ເນາະ. ເຮົາເອົາແຕ່ກົກເສົານີ້ນີ້. ຄັນມີກໍຢູ່ ພໍຊິອ້ອມໝົດເລີຍ. ອ້ອມແຕ່ກົກເສົານີ້ ອ້ອມແຕ່ກົກເສົາ. ຈົ່ງເມັດແຕ່ບ່ອນທາງລົງຍາວ. ບໍ່ ໂຕນີ້ກໍເຮັດເປັນຊານ ເປັນຊານເລີຍໂຕນີ້ນະ. ໂຕບັນໄດ. ອັດແຕ່ບ່ອນກົກເສົາຫັ້ນ. ແລ້ວກໍເສົາໂຕນີ້ໄປພຸ້ນນະ ໄປນັ້ນນີ້. 15 ແຜ່ນພໍບໍ່? ຈັ່ງວ່າແຫຼະ ແຜ່ນໜຶ່ງ ແຜ່ນນ້ອຍໜຶ່ງ 2 ແມັດເສົາ. ເອີ ໃສ່ເບິ່ງກ່ອນເນາະ. ໃສ່ເບິ່ງກ່ອນກໍໄດ້ເນາະ. ໃສ່ເບິ່ງກ່ອນ ເປັນຈັ່ງໃດກໍຈັ່ງວ່າກັນ. ແນມຜາ ມ່ວນເທົ່າໃດ ໄວ້ນ້ອງເພິ່ນໄດ້ຢູ່ ພີ່ນ້ອງ ມີແຕ່ເຮົາຈັ່ງປັດທຳຄວາມສະອາດໄປເນາະ. ຊິລົງໄປນອນກັບໃຜ? ນ້ອງລຳຄານ. ນອນກັບນ້ອງພາຫັ້ນແຫຼະ. ດຽວນີ້ກໍນອນກັບ ຈະນອນກັບນ້ອງພຸ້ນບໍ່? ໂດຍ. ອໍ ຄົນລາວເຂົາເອົາລົງມານອນ. ດອກໄຟເນາະ ໄປນອນ. ໂດຍ ເອົາ ກໍປະມານນັ້ນແຫຼະພີ່ນ້ອງເອີຍ ທາງເຮົາມາມື້ນີ້ກໍຄ່ຳມືດ ແລ້ວກໍມາ ບອກມາແຈ້ງນ້ອງເພິ່ນນີ້ແຫຼະ ແຈ້ງຂ່າວດີເນາະ. ກະຊິຊື້ຜ້າກະຕ່າຍມາໃຫ້ເພິ່ນມື້ອື່ນເນາະ. ດີໃຈຢູ່ບໍ່ນ້ອງນ້ຳພັນ? ໂດຍ ດີໃຈ. ດຽວທາງນ້ອງເພິ່ນວ່າຊິຫາເງິນຊື້ຢູ່ເນາະ. ພໍດີແຫຼະ ມາແຈ້ງຂ່າວໃຫ້ກ່ອນ. ຕື່ນເຕັ້ນແລ້ວເນາະ ຊິໄດ້ເຮືອນເປັນຂອງຕົວເອງ. ຊິໄດ້ນອນເຮືອນເຈົ້າຂອງລະບາດນີ້ເນາະ. ໂດຍ. ເຮືອນເຈົ້າຂອງແລ້ວເນາະ. ດີໃຈນຳ. ໃຊ່ ທາງອັນນັ້ນ ນ້ອງອັນນັ້ນ ນ້ອງອັນນັ້ນເພິ່ນນອນລະບໍ່? ດີໃຈຄືກັນເນາະ. ດີໃຈນຳຫຼານແລ້ວເນາະ. ເຮີ້ຍ ເອີ້ນຫຼານບໍ່? ລະຫວ່າງເອີ້ນຫຼານນັ້ນຕິ. ເຈົ້າເປັນຄົນມາໃສຕິ? ໃຫ້ນ້ອງອັນນ່າ ລະຫວ່າງຫຼານເດ້ ຕ່າງຫາກບໍ່ ຫຼືວ່າໃຫ້ນ້ອງເພິ່ນໄປບອກ? ຮະ? ບໍ່ ໃຫ້ນ້ອງເດີ ບໍ່ມີອັນນີ້ນະ ຊື້ນີ້ມານີ້ ຈະໃຫ້ໄປເດີ. ເອີ ເຂົ້ານ້ຳຊ້ຳປາຍັງໄງມື້ນີ້? ມີແນວກິນແລງມື້ນີ້? ກິນປູນີ້ແຫຼະ. ແຈ່ວບໍ່? ແກງ. ໂທ້ ຊື້ໝາກອັນນີ້ມາຝາກນ້ອງເພິ່ນ ຊື້ສອງແບບເລີຍພີ່ນ້ອງ ບໍ່ຮູ້ວ່າ ໃຫ້ນ້ອງເພິ່ນເລືອກກ່ອນ ຊິເອົາໝາກຫຍັງ? ເອົາໝາກຕົວໃດ? ຕົວນີ້. ອັນນີ້ບໍ່? ໂດຍ ຂອບໃຈ. ໝາກກ້ຽງເນາະ. ໂດຍ. ຕົວນີ້ໃຫ້ເອົາໄປໃຫ້ນ້ອງອັນຫຍັງ ນ້ອງມະລິເນາະ. ເຈົ້າຢູ່ເຮືອນຢູ່ບໍ່? ຢູ່. ໃຫ້ເພິ່ນມາເອົາໄດ້ບໍ່? ໄດ້. ໄດ້ບໍ່? ຊິໃຫ້ໄປເອີ້ນຫວາ? ຮະ? ໂທເອົາກໍໄດ້. ໂອ້ ໂທ ບໍ່ ໂທເອົາກໍໄດ້ ໂທ ບໍ່ໂທ ບໍ່ ໂທໄປໂລດ ໃຫ້ເພິ່ນມາ ມັນຈັ່ງບໍ່ໄດ້ເອີ້ນສຽງດັງ. ໂທໄດ້ບໍ່? ໂທເອີ້ນສຽງດັງ. ອຸ້ຍ ໜາວ ເອົາ ບໍ່ໄດ້ເຮັດຄືໜາວແລ້ວ ໜາວດີແລ້ວ. ບັດນີ້ໃນເລື່ອງການເຮັດເດ້ຊະ ຮະ? ໃນເລື່ອງການເຮັດເດ້ ການເຮັດນະ ກໍຊິຫາທາງນ້າບ່າວແດ່ເຮັດໃຫ້ນະ. ໄດ້ບໍ່ນ້າບ່າວ? ກໍບໍ່ໄດ້ມີຄ່າຈ້າງເດ້ນະ ອັນເນາະ. ໃຊ່ ໄດ້ ບໍ່ມີຄ່າຈ້າງ. ເຮັດໄດ້ ບໍ່ມີຄ່າ. ເຮັດໄດ້ຢູ່ບໍ່ ຮັກບໍ່ ບໍ່ໄດ້ແລ້ວບໍ່ເປັນຫຍັງ. ບໍ່ ເຮັດຊ່ຳເຮັດໄດ້ຫັ້ນແຫຼະເນາະ ຄືເຮົາແບບບໍ່ມີອັນ ຊ່ອຍລູກຊ່ອຍຫຼານເນາະ. ບໍ່ມີງົບໃຫ້ນະ ມີງົບຊື້ມາໃຫ້ນະ. ຊ່າງເຂົາເຮັດລະອຽດໄດ້ເຂົາ. ອັນນີ້ເຮົາເຮັດແບບວ່າ ເຮັດແບບພໍຢູ່ໄດ້ຊີ້ນະ ເປັນຫຍັງດອກ. ມັນຢູ່ໄດ້. ມາພີ້ ມາພີ້. ກໍປະມານນີ້ແຫຼະ ມາຖາມນີ້ແຫຼະ ເພາະວ່າທາງຜູ້ໃຫຍ່ເພິ່ນກໍຢາກຮູ້ວ່າ ກຳມະສິດ ກຳມະສິດເລື່ອງດິນເລື່ອງດອນນະ ຂຶ້ນກັບໃຜ ເປັນແບບໃດ ເພິ່ນແບ່ງກັນແລ້ວບໍ່ ຫຼືວ່າຈັ່ງໃດຫັ້ນນະ. ຖ້າເຮົາຮູ້ແລ້ວກໍບໍ່ເປັນຫຍັງເນາະ. ຄືບໍ່ແລ້ວກໍຍັງບໍ່ໄດ້ວ່າໃຫ້ໃຜ ໃຫ້ຜູ້ນັ້ນຜູ້ນີ້ເນາະ ຄືຜູ້ໃດຢູ່ກໍຢູ່ໄປເນາະ. ບໍ່ໄດ້ກ່ຽວກັບວ່າຕ້ອງເປັນຂອງຜູ້ນັ້ນຜູ້ນີ້ ແບບວ່າເຮົາຢູ່ກໍຢູ່ໄປຊີ້ນະພີ່ນ້ອງ ເພາະວ່າມັນເປັນດິນແບບວ່າ ດິນທາງ ແມ່ນ ແຕ່ບໍ່ວ່າໃຫ້ຂາຍ. ແມ່ນໆໆ ຖືກຕ້ອງ. ຂ້ອຍປຸກເລີຍ ໄປເຮືອນຜົວ ເມືອເຮືອນຜົວແລ້ວຂ້ອຍຈະຂາຍ ບໍ່ໄດ້ຂາຍ. ຢູ່ໄດ້ຢູ່. ແມ່ນໆໆ ບໍ່ເປັນຫຍັງ ບໍ່ເປັນຫຍັງ. ຂອງຜູ້ນັ້ນຜູ້ນີ້ ແມ່ນໆໆ ຢູ່ກໍຢູ່ໄປ. ເພາະວ່າເຮົາກໍປຸກພໍໄດ້ຢູ່ເດ້ ແຕ່ລະໝ່ອງແຕ່ລະບ່ອນເນາະ. ອັນນີ້ອ້າຍຊື້ມາຕ້ອນເດີນ້ອງເດີ ປັນກັນກິນແຫຼະເດີ. ໂຕ ຢາກໄດ້ຕ້ອນນຳເດ້ຊັ້ນເນາະ. ກິນໄດໂນເສົາ. ໄດໂນເສົາ ບໍ່ມີເນາະ. ຂະໜົມນະ ກະໄດໂນເສົານີ້ເດ້ນະ. ກິນແລ້ວຈັ່ງໄດ້ພາກັນ. ອ້າວ ເນາະ. ອັນນີ້ຂອງບ່າວນີ້ເດີ. ຈັກຊິຊື້ຫຍັງມາຕ້ອນໃຫ້ເນາະ. ມາຖາມວ່າຢາກກິນຫຍັງຫວາ ຢາກກິນໄດໂນເສົາວ່າຊັ້ນ. ເອົ້າເນາະ. ກິນໄດໂນເສົາເນາະ. ໂທ້ ປີ້ງໄຟນີ້ຈະອຸ່ນ ຄືຊິອຸ່ນເນາະ. ນັ່ງ ນັ່ງເລີຍ. ນີ້ ຄັນໄດ້ຫຍັງ. ພາກັນໄປທາງໃດມື້ນີ້? ໄປຫາ ໜໍ່ໄມ້ບໍ່? ມາຄ່ຳໂພດມື້ນີ້. ມາ ດຽວມາມື້ໜ້າ ດຽວຊິຊື້ໜໍ່ໄມ້ມາໃຫ້ແກງສູ່ກິນ. ມື້ອື່ນຢູ່ເຮືອນເດີ ມື້ອື່ນເດີ. ອີກເຂົ້າມາອີກຢູ່. ດຽວຊື້ບາງມາໃຫ້ແກງ. ແກງແຊບໆເດີ ຊິໃຫ້ກິນນຳເດີ. ແກງມະລິນີ້ແຊບຢູ່ແລ້ວ. ໃສ່ຫຍັງລະ? ໂອ້ຍ ໃສ່ຫຍັງເນາະ? ໃສ່ໃຈ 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 ຢ່າລືມຕິລະ. ໃສ່ໃຈ ໃສ່ໃຈໃນການປຸງແຕ່ງເນາະ ແຊບເນາະ ມັນຈັ່ງຈະໄດ້ແຊບ. ໃສ່ ໃສ່ໝໍ້ໂລດ. ໃສ່ໃຈກໍບໍ່ຊ່ຳໃສ່ໝໍ້ຄືເກົ່າແຫຼະຕິ. ແຕ່ວ່າດອກສະຫຼາກກໍຍັງໃສ່ໝໍ້ຄືເກົ່າ. ນ້ອງມະລີຢູ່ເຮືອນບໍ່? ຢູ່ເຮືອນມື້ ຢູ່ ບໍ່ໄດ້ໄປໃສເນາະ. ບໍ່ໄດ້ກິນແກງໜໍ່ໄມ້ນຳໃດມື້ອື່ນເດີ. ເອົ້າ ວ່າແຕ່ບໍ່ຈິດ ເຮົາຊິພາເຂົາເຈົ້າມາຫາຊື້ແວ່ນ. ອໍ ນ້ອງອັນ ນ້ອງຄົນເຜືອກເນາະ. ສາມຄົນບໍ່? ກະວ່າສາມຄົນບໍ່? ສາມຄົນ. ຈຸໄວ້ໃຫ້ກິນເດີ. ມື້ໃດຊິມາ? ເອົາ ຝາກເດ້ ຝາກນີ້ ຕັກມື້ໃຫ້ກິນນີ້ເດີ. ເອົາ ບໍ່ໄດ້ເນາະ ມັນໃສ່ຖົງຢາງກໍໄດ້ເນາະ. ຢາງກໍໄດ້ນີ້. ເອົາໄປໄດ້ ເອົາແບບວ່າຫານຳຕະຫຼາດບໍ່ ຄືວ່າໄປຫາຢູ່ປ່າເລີຍ? ມີຢູ່ບໍ່ຫັ້ນ? ວ່າຫາຢູ່ປ່າເນາະ ເພິ່ນຫາບໍ່ເປັນ. ບໍ່ເຄີຍຫາໜໍ່ໄມ້ດອກ. ອັນຫຍັງກໍຫາຕື່ມກັນ. ບໍ່ເປັນເນາະ ບໍ່ເຄີຍອອກໄປໃສ. ໂອ້ຍ ບໍ່ເວົ້າຊື່ໄດ້ນະ. ອໍ ບາງທີເວົ້າ ເອົາຄວາມຈິງມາເວົ້າຫຼິ້ນກໍມີ. ເອົາຜິດ. ແຕ່ວ່າ ໃຫ້ເພິ່ນຊິມາ ແລ້ວເດີ ຍາມແລ້ວບັດນີ້. ໂອ້ ອາກາດເຢັນເດ້ເນາະ ບໍ່ວ່າແຕ່ທັງອ້າຍລາວແລ້ວ ທັງຂ້ອຍກໍເລີ່ມຕັນຫຼັງແລ້ວບັດນີ້. ອາກາດໜາວ ວ່າຊື້ຂອງຫວານມາໃຫ້ເນາະ ຊິກິນຢູ່ບໍ່? ບໍ່ເປັນຫວັດດອກ. ບໍ່ເປັນຫວັດ. ໂອ້ຍ ພໍດີຫວານເນາະ. ພໍດີມັນປາກ. ນ້ອງນ້ຳຄານກໍດີໃຈນຳເຈົ້າເດີ ນ້ອງນ້ຳຄານເດີ. ໂດຍ. ວ່າຊິພາກັນ ບໍ່ ມື້ນີ້ເຮົາກໍມາຄ່ຳແດ່ ກໍເລີຍແບບຊັດກັບມາກ່ອນເດ້. ແມ່ນ. ມື້ນີ້ຊິຊື້ຜ້າກະຕາດມາໃຫ້ເພິ່ນ ທາງເຮົາກໍຈັ່ງເຮັດ ຊິເຮັດແບບໃດກໍຢາກເບິ່ງນຳກັນເນາະ. ໂອ້ຍ ເປັນຈັ່ງໃດພີ່ນ້ອງເອີຍ. ຄືສາວບຸນເພິ່ນເຂົ້າມາມື້ນີ້ຕິ ແຕ່ວ່າບໍ່ພໍ້ນ້ອງເນາະ. ໂດຍ. ໄປໃສ? ໄປຂຸດຂຽດ. ໄປຂຸດຂຽດ. ເພິ່ນແຊັດມາແຕ່ບໍ່ມີສັນຍານ ກໍເລີຍແບບ ຕອນເພິ່ນອອກແລ້ວມັນເຕືອນຫັ້ນນະ. ໂດຍ. ມັນບໍ່ມີສັນຍານເນາະ. ໂດຍ. ເອົາຊະ ມີແຕ່ວ່າບໍ່ລົບກວນນ້ອງເພິ່ນເນາະ. ກ່ອນບາດນີ້ ພາກັນກິນເຂົ້າແລງແລ້ວບໍ່? ຍັງຢູ່. ເອົາເນາະ ພີ່ນ້ອງເອີຍ ມາຄ່ຳແດ່ມື້ນີ້ ຂໍໂທດຂໍອະໄພນຳຫຼາຍໆເດີເນາະ. ໂດຍ ແລະມື້ອື່ນພໍ້ກັນໃໝ່. ຜູ້ນ້ອງລຳຄານກໍນັ່ງໄຫ້ຢູ່. ໂອເຄເນາະ ສະບາຍດີ ສະບາຍດີ. ມື້ອື່ນບ່າວເຂົ້າມາໃໝ່ເດີ. ຂອບຄຸນຂອບໃຈທາງນ້າບ່າວເພິ່ນຫຼາຍໆ ພີ່ນ້ອງ ທີ່ມານັ່ງໂອ້ລົມກັນ. ຍັງຊິໄປເຮັດວຽກບໍ່ ຫຼືວ່າໃດໆ? ມັນໜາວຊື່ບໍ່? ນອນແລ້ວ. ນ້ອງໆ ດຽວມື້ອື່ນພໍ້ກັນເດີ. ຂອບໃຈ ຂອບໃຈ ມາຄ່ຳແດ່ມື້ນີ້ກໍໄດ້. ໂດຍ ໄປຊະພີ່ນ້ອງເອີຍເນາະ ຈັ່ງໃດກະທາງເຮົາຈະຂໍຕົວລ່ຳລາໄປກ່ອນ. ຄ່ຳມືດແລ້ວພີ່ນ້ອງເອີຍ ພາກັນມາຈົນຄ່ຳຈົນມືດມື້ນີ້ກໍໄດ້ເນາະ. ມາແຈ້ງຂ່າວດີນ້ອງລຳຄານສຸດໃຈເນາະ. ແມ່ນແລ້ວ. ແມ່ນ ອຸ້ຍເນາະ. ດີໃຈນຳນ້ອງເພິ່ນຫຼາຍໆ ພີ່ນ້ອງເອີຍ. ມື້ອື່ນຈະມີຂ່າວດີ ເອີຍ ວ່າມື້ອື່ນຈະເອົາມາໄດ້ ມື້ອື່ນນີ້ເນາະ. ມື້ອື່ນແຈ້ງເດ້. ໂດຍ ໂດຍ ວ່າຊິມີຫຍັງແດ່ກໍຕິດຕາມເບິ່ງນຳກັນພີ່ນ້ອງເອີຍເນາະ. ທາງຜູ້ໃຫຍ່ເພິ່ນກໍບໍ່ໄດ້ໄປສົ່ງອອກຊື່ອອກສຽງດອກພີ່ນ້ອງເອີຍເນາະ. ບໍ່ໄດ້ສົ່ງອອກຊື່ອອກນາມເນາະ. ເອົາ ລ່ຳລາໄປກ່ອນເນາະ. ສະບາຍດີເດີ ສະບາຍດີ. ໂດຍ ໂດຍ.